ະນະກຳມາທິການຮ່ວມມືທຸລະກິດດ້ານການຄ້າລາວຄຸນໝິງ ແລະ ສະພາການຄ້ານະຄອນຫຼວງວຽງຈັນ ກຸ່ມຢູນນານ ຫາວຫົງ ໂລຈິສຕິກ ແລະ ບໍລິສັດ ATI ລາວ ໄດ້ຈັດກອງປະຊຸມຮ່ວມມືທຸລະກິດການຄ້າລາວຄຸນໝິງ ການເຊື່ອມໂຍງສະພາການຄ້າຈີນລາວ. ກອງປະຊຸມຮ່ວມມືທຸລະກິດການຄ້າສາທາລະນະລັດປະຊາທິປະໄຕປະຊາຊົນລາວ ຄຸນໝິງ ການເຊື່ອມໂຍງສະພາການຄ້າຈີນລາວ ຈັດທີ່ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ສົມຈິດ ອິນທະມິດ ທີ່ປຶກສາກິດຕິມະສັກຂອງສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ທ່ານ ທະນົງສິນ ກັນລະຍາ ຮອງປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ທ່ານນາງ ຈາງ ຊຽວລີ ຮອງສະພາການຄ້າເມືອງຄຸນໝິງ, ມີຮອງປະທານສະພາການຄ້າເມືອງຄຸນໝິງ, ປະທານກຸ່ມຫາວຫົງ, ມີຜູ້ຈັດການບໍລິສັດ ATI ລາວ, ພ້ອມຮອງປະທານຄະນະກຳມາທິການສົ່ງເສີມການຮ່ວມມືທຸລະກິດລາວ-ຈີນ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ກອງປະຊຸມຄັ້ງນີ້ເພື່ອຈັດຕັ້ງປະຕິບັດຂໍ້ລິເລີ່ມຕາມຍຸດທະສາດ ໜຶ່ງແລວໜຶ່ງເສັ້ນທາງ, ເພີ່ມທະວີສາຍພົວພັນດ້ານເສດຖະກິດ ແລະ ການຄ້າ ລະຫວ່າງຄຸນໝິງ ແລະ ບັນດາປະເທດລ້ານຊ້າງແມ່ນ້ຳຂອງ ແລະ ສົ່ງເສີມການພັດທະນາທີ່ປະສານງານກັນຕາມແລວເສັ້ນທາງລົດໄຟລາວ-ຈີນ, ເຊິ່ງກອງປະຊຸມຄັ້ງນີ້ເປັນບາດກ້າວທີ່ສຳຄັນໃນການຍົກລະດັບການຮ່ວມມືການຄ້າລະຫວ່າງຈີນ-ລາວ, ໂດຍສະເພາະແມ່ນການເພີ່ມທະວີການຮ່ວມມືການຄ້າລະຫວ່າງລາວ-ຄຸນໝິງ, ການຮ່ວມມືດ້ານອຸດສາຫະກຳ, ຂໍ້ສະເໜີລິເລີ່ມສຳລັບສະພາພັນທະມິດການຄ້າຕາມເສັ້ນທາງລົດໄຟຈີນ-ລາວ ທັງສອງຝ່າຍຈະໄດ້ຮ່ວມກັນເຜີຍແຜ່ຂໍ້ສະເໜີລິເລີ່ມສະພາພັນທະມິດການຄ້າຕາມເສັ້ນທາງລົດໄຟຈີນ-ລາວ ແລະ ສ້າງພັນທະມິດທີ່ສຸມໃສ່ສີ່ອຸດສາຫະກຳຫຼັກຄື ຍານພາຫະນະພະລັງງານໃໝ່ ແລະ ອາໄຫຼ່, ກະສິກຳທັນສະໄໝເຂດພູສູງ, ວັດສະດຸກໍ່ສ້າງສີຂຽວ ແລະ ສິນຄ້າອຸປະໂພກບໍລິໂພກ ແລະ ໂລຈິສຕິກ ຜ່ານມາດຕະການຕ່າງໆ ເຊັ່ນ ການສ້າງແພລດຟອມໂຄງການຮ່ວມກັນ, ການຈັດຕັ້ງການກວດກາການລົງທຶນ, ການສົ່ງເສີມການລົງທຶນ, ການກໍ່ສ້າງ ແລະ ການດຳເນີນແບບປະສົມປະສານ. ພັນທະມິດການຄ້າຈະຂັບເຄື່ອນພັນທະມິດອຸດສາຫະກຳໂດຍອີງໃສ່ສູນສົ່ງເສີມການຄ້າຂ້າມຊາຍແດນລ້ານຊ້າງແມ່ນ້ຳຂອງ ທີ່ສ້າງຂຶ້ນໂດຍກຸ່ມຫາວຫົງໃນຄຸນໝິງ ເພື່ອສ້າງລະບົບການບໍລິການຂ້າມຊາຍແດນທີ່ສົມບູນແບບ, ລວມເອົາການແຈ້ງພາສີ, ການຂົນສົ່ງ, ການເງິນ ແລະ ການເຂົ້າເຖິງຕະຫຼາດ, ຊ່ວຍເຫຼືອວິສາຫະກິດຢ່າງມີປະສິດທິພາບ. ພ້ອມນີ້ທັງສອງຝ່າຍໄດ້ເຊັນບົດບັນທຶກການຮ່ວມມືກັນ ຕາງໜ້າຝ່າຍຈີນໂດຍທ່ານ ຫຼີ ທຽນໜິງ ຮອງປະທານສະພາການຄ້າຄຸນໝິງ, ຕາງໜ້າຂອງສະພາການຄ້າຄຸນໝິງ ແລະ ທ່ານ ສັງຄົມ ຈັນສຸກ ປະທານສະພາການຄ້ານະຄອນຫຼວງວຽງຈັນ ໄດ້ຮ່ວມກັນລົງນາມໃນສັນຍາຮ່ວມມືການຄ້າພັນທະມິດ ເຊິ່ງເປັນຈຸດເລີ່ມຕົ້ນໃໝ່ໃນການຮ່ວມມືດ້ານການຄ້າລະຫວ່າງສອງພາກພື້ນ. ຈາກນັ້ນ ທ່ານ ທະນົງສິນ ກັນລະຍາ ຮອງປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ໄດ້ມອບໃບຂໍ້ຕົກລົງການອະນຸມັດສ້າງຕັ້ງຄະນະກຳມາທິການຮ່ວມມືດ້ານທຸລະກິດການຄ້າລາວຄຸນໝິງ ໃຫ້ແກ່ປະທານຝ່າຍລາວ ແລະ ຝ່າຍຈີນ ແລະ ໄດ້ພ້ອມກັນເປີດປ້າຍຄະນະກຳມາທິການຮ່ວມມືດ້ານທຸລະກິດການຄ້າອີກດ້ວຍ.